ສະບາຍດີພີ່ນ້ອງ ສະຫວັດດີທ່ານຜູ້ຊົມທຸກໆທ່ານ ພໍ້ກັບເຄີຍຫຼ້າຄືເກົ່າ ພໍ່ແມ່ພີ່ນ້ອງ ພໍ້ກັນໃນວັນທີ 21 ເດືອນ 1 2026 ພີ່ນ້ອງ ເດືອນ 3 ອອກໃໝ່ 3 ຄ່ຳ ເດືອນລາວເຮົາ ມື້ນີ້ກໍພາກັນມາບຸນເດືອນ 3 ອອກໃໝ່ 3 ຄ່ຳເນາະ. ມາຜູ້ເດ້ຜູ້ ມາປຶບກໍເຂົ້າປັບໂລດ ເຂົ້າຮ້ານຂອງຫຼິ້ນໂລດພີ່ນ້ອງເອີຍ. ບຸນເດືອນ 3 ອອກໃໝ່ 3 ຄ່ຳ ຢູ່ກັບບ້ານນາພອງທ່າພີ່ນ້ອງ ແຂວງສະຫວັນນະເຂດ ເມືອງສອງຄອນເນາະ ເຜົ່າຜູ້ໄທ ບ້ານເຜົ່າຜູ້ໄທ ເຜົ່າຜູ້ໄທ ມື້ນີ້ບຸນບ້ານເຜົ່າຜູ້ໄທເນາະ ບຸນເດືອນ 3 ອອກມື້ 3 ຄ່ຳ ພາກັນມາຕອນກາງເວັນເລີຍ. ມີເອົາແລ້ວຄັບ. ໂທດເດີ ໄດ້ຂອງຫຼິ້ນແລ້ວຍ່າງເອງເລີຍບາດນີ້. ບຸນກຸ້ມເຂົ້າ ແລະກໍເປັນບຸນເດືອນ 3 ອອກໃໝ່ 3 ຄ່ຳແດ່ ຕາມປະເພນີເນາະ ກະຈະຈັດເປັນບຸນໃຫຍ່ພີ່ນ້ອງເຮົາເນາະ ແລະກະທີ່ຜ່ານມາທາງພວກເຮົາທີ່ເຂົ້າມາໃນເພິ່ນກໍໄດ້ພ້ອມພຽງດ້ວຍກັນພີ່ນ້ອງເຮົາ ກະຖືວ່າອຸດົມສົມບູນພີ່ນ້ອງເຮົາ ເນາະ. ນີ້ພີ່ນ້ອງ ຮ້ານຄ້າ ຮ້ານຄ້າບໍ່ຫຼາຍປານໃດເນາະ ມີໝໍລຳພີ່ນ້ອງ ແຕ່ເຂົາເຈົ້າໄປຕັ້ງຢູ່ໃສເນາະໝໍລຳ ທາງໃນກໍຊິເປັນສະໄລເດີເນາະ. ຈັບຄົນແດ່ກວ່າ. ເຈົ້າພາບເຈົ້າທ່ານກໍຝາກຊື່ຝາກສຽງກ່ອນແລ້ວເນາະ ພີ່ນ້ອງເຮົາ ມັນຈັ່ງບໍ່ໄດ້ຍິນສຽງເພງ ໄປ ເນາະ ຜູ້ໃດທີ່ຈິດໃຈສັດທາເນາະ ຮ້ານຄ້າບໍ່ຫຼາຍປານໃດເນາະ. ຂອງຢູ່ຂອງກິນກໍມີຢູ່ພີ່ນ້ອງ. ຈຸ້ມແລ້ວລົດໄປຄືນເຂົາໄດ໋ ເອົາໄປຈຸ້ມໃຫ້ມາ. ໄປທາງໃດບັດນີ້? ໝໍລຳເຂົາເຈົ້າຕັ້ງທາງໃດຄືບໍ່ເຫັນເນາະ? ຫຼືວ່າໃນເດີ່ນນີ້ບໍ່ເນາະ? ໝົດເທົ່ານີ້ແຫຼະພີ່ນ້ອງ. ກໍຖືວ່າປະເພນີໃຫຍ່ຫຼວງພີ່ນ້ອງເນາະ. ເປັນສິລິມົງຄົນ ຈາກພີ່ນ້ອງເຮົາໄດ້ພົບປະ ຕາມພີ່ນ້ອງເຮົາເນາະ ຫຼັງຈາກໄດ້ເຮັດໄຮ່ເຮັດນາ ສູ້ກັບວຽກກັບງານພີ່ນ້ອງເນາະ ກະຖືວ່າອັນເຂົ້າໄມ້ປ່າມັນເນາະ ແລະເພິ່ນກຳນົດຮອດເດືອນ ໄປທາງໃດບັດນີ້? 3 ຄ່ຳ ມື້ໄທ ເມືອ ເລົ່າເນາະ ແລ້ວກະຕະຫຼອດເດືອນ ກໍໄປຊື້ແລ້ວແມ່ຊະ ໂຊຜົນງານການຜະລິດການພີ່ນ້ອງເຮົາເນາະ ຕາມຮີດ 12 ຂອງ 14 ກະຖືວ່າເປັນມື້ດີວັນງາມ ມື້ດີວັນຊອບ ມື້ປະກອບວັນງາມ ມື້ນ້ຳເຕັມເຕົ້າ ມື້ເຂົ້າເຕັມຕິບພີ່ນ້ອງ. ທາງໃດເຂົາເຈົ້າຕັ້ງໝໍລຳເນາະ ໃນເດີ່ນໃນນີ້ບໍ? ຂ້ານີ້ກໍຫ້ວຍໄກ່ຜູ້ໂອກ ຕົ້ມໃສ່ອັນກະໂຕ້ພີ່ນ້ອງເຮົາເນາະ ອັນຜູ້ໃດບໍ່ມີກໍເພິ່ນວ່າເອົາໄກ່ກຸ້ມກໍໄດ້ອາຈານເອີຍ ວ່າຊັ້ນ ໄກ່ບໍ່ມີຂົນກໍໄດ້ ສ່ວນຫຼາຍກໍມີແຕ່ໄກ່ໂຕບັກໃຫຍ່ພີ່ນ້ອງເຮົາທັງນັ້ນທັງນີ້ເນາະ ຖືວ່າການນັບຖືຮີດຄອງປະເພນີຮີດ 12 ຄອງ 14 ນີ້ກໍເຮົາຍຶດຖືຮີດຄອງບູຮານພີ່ນ້ອງເຮົາ ບໍ່ໄດ້ ພວກເຮົານີ້ພາກັນສືບຮອຍຕາວ່າຮອຍປູ່ພີ່ນ້ອງເນາະ. ຢາກເຮັດຫຍັງລູກ? ສືບຮອຍຕາວ່າຮອຍປູ່ນີ້ກໍຖືວ່າເຮົານຳຮ່ອງຮອຍຂອງພໍ່ຕູ້ ຂອງພໍ່ຕາແມ່ນາຍຂອງພວກເຮົາຕັ້ງແຕ່ກ່ອນເນາະ ນຳພານີ້ກໍຖືວ່າເປັນການມາຖາມຂ່າວຖາມຄາວ ແລະ ມີຄວາມສາມັກຄີລະຫວ່າງຄອບຄົວຕໍ່ຄອບຄົວເນາະ ເວົ້າສະເພາະເວົ້າລວມໆກະແມ່ນ ປະມານນີ້ແຫຼະ ຄົນຍັງບໍ່ຫຼາຍປານໃດພີ່ນ້ອງ ມັນຕອນແລງພຸ້ນແຫຼະຄົນຊິມາຫຼາຍ ຮ້ານກໍໜ້າຊິຕອນແລງຊິມາເພີ່ມອີກເນາະ ຕອນນີ້ເຂົາເຈົ້າກຳລັງທະຍອຍມາ. ທາງບ້ານນາພອງທ່າຂອງເຮົາເນາະ ທີ່ວັດພູເຂົາທອງພີ່ນ້ອງເນາະ ກະແນວໃດກໍຕາມພີ່ນ້ອງເຮົາ ຂໍໃຫ້ພີ່ນ້ອງຈົ່ງຢູ່ດີມີສຸກເດີພີ່ນ້ອງເດີເນາະ. ໄປ ໄປ ໄປຊື້ເອົາ ໄປຊື້ເອົາ ໃຫ້ໃສຮອງ ໄປຊື້ດີໆ ໄປຊື້ດີໆ ໃຫ້ເຈົ້າໃສຢູ່ເລື້ອຍເໝືອນດັ່ງ ໄປຍັງ ດັ່ງພະຈັນ ເອົາເງິນມາ ໃຫ້ເງິນໄຫຼນອງທອງໄຫຼມາພີ່ນ້ອງເຮົາ. ມື້ນີ້ກະຍັງບົກບາງຢູ່ພີ່ນ້ອງເຮົາ ທັງວັດທັງວາເນາະ ໄປຍັງ ທັງຄອບທັງຄົວບ້ານເຈົ້າພາບເພິ່ນກະຍັງບໍ່ແລ້ວວຽກແລ້ວງານ ບໍ່ທັນໄດ້ມາທັງວັດທັງວາເນາະ ບໍ່ທັນໄດ້ກ້າວໜ້າກ້າວຕາມາທາງວັດພູເຂົາທອງຂອງເຮົາ ເນາະ ນີ້ ແຕ່ຜູ້ຂ້ານີ້ເປັນລູກເປັນຫຼານ ເປັນລູກໃນບ້ານ ເປັນຫຼານໃນເຮືອນເຮົາເນາະ ມາຮ່ວມພໍ່ຮ່ວມແມ່ ມາຮ່ວມ ມັນຍັງບໍ່ທັນສຸກ ໂດຍ ໂດຍ ມັນຍັງບໍ່ສຸກລູກ ຖ້າບໍ່? ໂອເຄ ໂອເຄ ທານນຳກັນພີ່ນ້ອງເຮົາເນາະ ມັນຍັງບໍ່ສຸກ ຕາມເນາະ ບຸນນີ້ ມັນຍັງບໍ່ທັນສຸກ ພີ່ນ້ອງເຮົາ ເຮົາທຳລົງໄປຈະຄ່ອຍມີບຸນໄດ້ ມາສາມັກຄີປອງດອງ ມາມັດໂກນມັດລຳກັນພີ່ນ້ອງເຮົາເນາະ ການທຳບຸນເປັນກິນທານພີ່ນ້ອງ ມາເບິ່ງບາດນີ້ເນາະ ອັນເພິ່ນມາຝາກ ຝາກຊື່ຝາກສຽງແລ້ວກະ ລໍຖ້າເຟຣນຟຣາຍພີ່ນ້ອງ. ນີ້ເພິ່ນເຮັດໃຫ້ ເອົາ ກະຖືວ່າປັດຈຸບັນນີ້ກະຜູ້ຂ້າເອງຊິໄດ້ອ່ານຊື່ຜູ້ທີ່ມາບໍລິຈາກເນາະ ດັ່ງມີລາຍຊື່ລະອຽດຕໍ່ລົງໄປນີ້ເນາະ ມີ ສິລະວັດ ສະຕີເນາະ ບ້ານນາພົງທາ ຂອງພວກເຮົາ ຂອງຄອບຄົວ ເພິ່ນກໍໄດ້ມາບໍລິຈາກ 100 ບາດ ແລະ ຜູ້ຕໍ່ມາກໍມີນາງຄູນມາ ພ້ອມຄອບຄົວ ຢາກນອນແລ້ວບໍ່ຈັກ ບ້ານນາຄຳເນາະ ນາຄຳນາພວກຂອງເຮົາ ຫຼືວ່ານາຄຳໂພນທັນບໍ ນາພວກເໜືອເນາະ ເພິ່ນກໍມາບໍລິຈາກຢູ່ 120 ບາດ ຮະ ຂໍໂທດຂໍອະໄພພີ່ນ້ອງເຮົາ ນາງຄູນມາພ້ອມຄອບຄົວ ເອົາແມ່ເອີຍ ນາພວກເໜືອເນາະ ເພິ່ນກໍໄດ້ມາບໍລິຈາກ 40 ບາດເນາະ ຜູ້ຕໍ່ມາປ້າສາເນາະ ບ້ານນາໜອງທົງ ພ້ອມຄອບຄົວ ເພິ່ນກໍໄດ້ມາບໍລິຈາກ 100 ບາດເນາະ ແມ່ນົງ ແມ່ນົງ ບ້ານນາພັງຕິວ ພ້ອມຄອບຄົວ ເພິ່ນກໍມາບໍລິຈາກຢູ່ 120 ບາດເນາະ. ເອົາ ກະຖືວ່າທາງກຳມະການຂອງເພິ່ນກະໄດ້ເກັບໃສ່ພັບນັບໃສ່ບັນຊີພີ່ນ້ອງເຮົາເນາະ. ຜູ້ຂ້າເອງກະບໍ່ມີສິ່ງໃດ ມີແຕ່ຄວາມອວຍໄຊໃຫ້ພອນ ຈົ່ງຢູ່ດີມີແຮງເດີພີ່ນ້ອງເດີ. ເອົາ ໄດ້ລູກເຕົ້າເວົ້າງ່າຍຟັງຄວາມເດີພີ່ນ້ອງເດີ. ມີບໍ່ຕີບໍ່ຕາຍ ວ່ານອນສອນໄດ້ ມີໄໝຫຼືມີຜາຍ ຂາຍດີມີຄ່າ ມີເປັດໄກ່ໝູໝາ ມີງົວຄວາຍຊ້າງມ້າ ຂາຍຂາຍ ຂາຍລວຍ ຂາຍລວຍເດີພີ່ນ້ອງເດີ. ອັນມີໄຊມີຊ້ອນ ແຫອ້ວນບຸງກະຕ່າ ລົງນ້ຳໃຫ້ມັນ ປາເມືອ ປາ ບັດນີ້ປາຮ້ອນແດດລະ ເຕັມເລົ້າອັງເງຍ. ຄັນມີພວກແລະເພື່ອນໃຫ້ຮັກພໍພໍໃຈ ໄປຊ້າມາໄວ ຫາງໄພຫາຍຮ້ອນ ຍາມຈະຈອດໄປໜ້າ ມາຫຼັງລຸກນັ່ງ. ອັນວ່າຄວາມລຸກລັກ ອັນວ່າທຸກຍາກຫຍັງ ຢ່າໃກ້ໃກ້ເຈົ້າເລີຍ ເມືອພີ່ນ້ອງ ບັດນີ້ເນາະ. ຕາຢາກຫຼັບເລີຍ ລູກຂ້ອຍຢາກຫຼັບແລ້ວ. ທາງນີ້ເນາະ ມີຮ້ານຂາຍເສື້ອຜ້າທາງນີ້. ຄລິບນີ້ກໍຊິຂໍລາກ່ອນເດີພໍ່ແມ່ພີ່ນ້ອງ. ຂອບຄຸນ ຂອບຄຸນທຸກຄົນທີ່ຕິດຕາມຮັບຊົມ. ຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ເຄີຍຫຼ້າເດີ. ພໍ້ກັນໃໝ່ຄລິບໜ້າ. ສະບາຍດີ.